ຍະວົງ ອາຍຸ 11 ປີ ມາຈາກໂຮງຮຽນມາລາສິນ. ລາງວັນໜ້າຮັກສົດໃສໄດ້ແກ່ໝາຍເລກ ຂໍສະແດງຄວາມຍິນດີກັບ MJL 05. ວ້າວ ເນາະ ລາງວັນໜ້າຮັກສົດໃສຂອງພວກເຮົາ. ເພາະສະນັ້ນເນາະ ຂໍຖືເປັນກຽດຮຽນເຊີນທ່ານຕ້າເນາະ ຈາກເຟີສໂມເດລິງ ໃຫ້ກຽດຂຶ້ນມອບລາງວັນເນາະ ມອບສາຍສະພາຍ ພ້ອມກັບປ້າຍເງິນສົດມູນຄ່າ 500,000 ກີບ. ຕ້ອງບອກວ່າລາງວັນນີ້ໜ້າຮັກສົດໃສອີ່ຫຼີໂນນີ້. ແມ່ນແລ້ວ ບອກໄດ້ເລີຍວ່າເໝາະສົມກັບຕຳແໜ່ງສຸດໆກັນໄປເລີຍ ກັບ MJL 05 ຂອງພວກເຮົາ. ແລະ ໝາຍເລກທຳອິດທີ່ໄດ້ຜ່ານເຂົ້າຮອບທັອບ 5 ໄດ້ແກ່ໝາຍເລກ ຂໍສະແດງຄວາມຍິນດີກັບ MJL 05. ວ້າວ ດຽວເຮົາຕ້ອງຫຼົບກ່ອນໂນນີ້. ວ້າວ ຕອນນີ້ເຮົາກໍໄດ້ຜູ້ທີ່ຜ່ານເຂົ້າຮອບທັອບ 5 ຫຼືວ່າທັອບ 5 ໄດ້ມາໜຶ່ງຄົນແລ້ວ. ເຈົ້າເນາະ ແລະ ມາລຸ້ນຜູ້ທີສອງ. ວ້າວ ຂໍສຽງຕົບມືດັງໃຫ້ກັບລຸ້ນມິນິມິສຈູເນຍຂອງພວກເຮົາອີກຄັ້ງໜຶ່ງແດ່. ໂອ້ໂຫ ແລະ ມາລຸ້ນນຳກັນຕອນນີ້ ສຳລັບສອງຄົນສຸດທ້າຍວ່າຜູ້ໃດຈະໄດ້ລາງວັນຊະນະເລີດ. ເຊິ່ງວ່າອັນດັບຕໍ່ໄປນີ້ ເຮົາຈະປະກາດລາງວັນຊະນະເລີດ ແລະ ສຳລັບຜູ້ທີ່ບໍ່ຖືກຊື່ແມ່ນຈະໄດ້ເປັນຮອງຊະນະເລີດທັນທີ. ເຈົ້າ ແມ່ນແລ້ວ. ເຊຍໝາຍເລກໃດ? ຂໍສຽງກອງເຊຍແດ່. ແລະ ສຳລັບລາງວັນຊະນະເລີດ ມິນິມິສຈູເນຍໄອດອລໂຫວດລາວປີ 2023 ໄດ້ແກ່ໝາຍເລກ ໄດ້ແກ່ໝາຍເລກ ໄດ້ແກ່ໝາຍເລກໃດ? ສຳລັບລາງວັນຊະນະເລີດ ມິນິມິສຈູເນຍປະຈຳປີ 2023 ໄດ້ແກ່ໝາຍເລກ ຂໍສະແດງຄວາມຍິນດີກັບ MJL 07 ວ້າວ ແລະສຳລັບ MJL 05 ເນາະ ໄດ້ໄປຮອງຊະນະເລີດທັນທີ. ຮອງອັນດັບໜຶ່ງຂອງພວກເຮົາເນາະ MJL 05 ຂໍອະນຸຍາດຮຽນເຊີນທ່ານນາງ ຈັນທະວົງ ສີວິໄສ ເນາະ ຜູ້ບໍລິຫານບໍລິສັດມິສທີນລາວກ້າວໜ້າ ໃຫ້ກຽດຂຶ້ນມອບສາຍສະພາຍເນາະ ມອບມົງກຸດພ້ອມກັບປ້າຍເງິນສົດມູນຄ່າ 5 ລ້ານກີບ. ຂໍຮຽນເຊີນອີກຄັ້ງໜຶ່ງເຈົ້າ. ແມ່ນແລ້ວເນາະ ແລະສຳລັບຄົນທີ່ໄດ້ຮັບຕຳແໜ່ງຮອງຊະນະເລີດລຸ້ນມິນິມິສຈູເນຍໄອດອລເວີລລາວ ປີ 2023 ຂອງພວກເຮົາໄດ້ແກ່ MJL 05.